ເຂົາອອນຊອນ. ແມ່ນແຫຼະ. ເຫັນລູກເຫັນຫຼານກະອອນຊອນ ຄິດເຫັນຕົວເອງຕອນຕົວເອງເປັນຄືກັນ. ໂອ້ຍ ຢາກໄດ້ຊຸດລາວເທມເພີເດີ ເຫັນຢູ່ນີ້ ຮູບເຮົາຊິຖ່າຍຢູ່ຕິ ຖ່າຍຢູ່ຕິ ເຫັນເຮົາຕິ ຖ່າຍຈະໄດ້ຍາມນີ້ ໂອ້ຍ ຖ່າຍແຕ່ພຸ້ນແຫຼະ ເນາະ ບໍ່ຄ່ອຍມີຫຼາຍຄົນ ຢືນຢູ່ພຸ້ນແມ່ ເອົາແບັກກຣາວຢູ່ພຸ້ນແມ່ ອາຈານປະທານສົງຊຸດຕາມ ເຮົາເນາະ ບໍ່ໄດ້ມໍລະນະພາບ ຫຼືວ່າລະສັງຂານ ພວກເຮົາບໍ່ໄດ້ຈັດງ່າຍໆ ເພາະວ່າງານນີ້ເປັນງານສະເພາະປະທານສົງເນາະ ມັນເປັນສະເພາະປະທານສົງ ຫຼືສະເພາະການນຳພັກລັດຂັ້ນສູງ ນີ້ເຮົາຈຶ່ງຈັດງານໃຫຍ່ນີ້ໄດ້ ເພາະວ່າມີຢູ່ໃນຕຳລາຂອງໂບຮານເຮົາເນາະ ທັງບູລະພາຈານ ແລ້ວກະບູລະພະກະສັດ ເພິ່ນໄດ້ວາງຮາກຖານ ຮີດຄອງປະເພນີວັດທະນະທຳ ການຕົກແຕ່ງທັງຫຼາຍເອົາໄວ້ເນາະ ໂດຍສະເພາະການພົ້ນເດັ່ນແມ່ນສະໄໝພະເຈົ້າໄຊຍະເທດມາທິລາດຂອງພວກເຮົາເນາະ. ນີ້ຈຶ່ງໄດ້ສະເດັດມາໃສ່ດາວເຮືອງ ນີ້ໄດ້ດາວເຮືອງ ຢູ່ດີມີແຮງ ເປັນເຈົ້າອາວາດ ຟຸກໆ ຊົມເຊີຍ ຊົມເຊີຍເດີ ຄັກໆ ສູ້ໆ ອັນນີ້ເໝືອນກັນເນາະ. ສາລະສິນ ຜູ້ປ້ອນຄວາມຫົງສາ ມາຈາກບ້ານເນາະ ມາຕິ ມາຕິ ຖ່າຍຮູບ ເອົາ ຖ່າຍຮູບເດີ ຖ່າຍຮູບໄວ້ ການສ່ວນຕົວ ແຕ່ລະທ່ານ ແຕ່ລະຄົນ ຫຼັງຈາກແລ້ວກໍຈະເຂົ້າສູ່ພິທີຖວາຍເພີງ. ຖວາຍເພີງກໍຈະເປັນຖວາຍເພີງສາມັກຄີເນາະ ຈະມີຄະນະສົງມະຫາເຖລະ ແລ້ວກໍມີທັງການນຳ ທັງກົມການເມືອງ ສູນກາງພັກ ແລ້ວກໍມີທັງຄະນະຈັດຕັ້ງພິທີຊາປະນະກິດ ແລ້ວກໍມີຄະນະສັດທາລູກຫຼານເນາະ ມີສີ່ຄະນະ ຄະນະລະ ຖ່າຍຮູບເພິ່ນບໍ່ໄດ້ຈັກ ກຽມມາໄວ້ໃຫ້ແລ້ວຮຽບຮ້ອຍ ຄືຢູ່ນຳທາງຂ້ານ້ອຍ ຢູ່ນຳທາງອາດຕະມາ ແລ້ວມວນຊົນອາດຈະຄ່ອຍປະກາດລາຍຊື່ລາຍນາມ ແລ້ວກະເພື່ອໃຫ້ໂອກາດໃຫ້ແກ່ຄະນະຈັດຕັ້ງພິທີໄດ້ເກັບກູ້ອຸປະກອນເຄື່ອງປະດັບຕົກແຕ່ງເນາະ ຫໍພະເມນ ສິ່ງທີ່ໃດທີ່ເພິ່ນຈະໄດ້ເອົາກັບຄືນ ເພື່ອດຳເນີນໃນການຕົກແຕ່ງໃນງານຕໍ່ໄປເນາະ ກໍຈະໄດ້ປະກາດອີກເທື່ອໜຶ່ງ. ຂໍໃຫ້ມວນຊົນເພິ່ນໄດ້ວາງດອກໄມ້ທູບທຽນ ອອກຕົນຍາດໂຍມອີກເທື່ອໜຶ່ງ ບໍ່ໃຫ້ອະທິຖານດົນຫຼາຍເດີ ບໍ່ໃຫ້ອະທິຖານດົນຫຼາຍ ອະທິຖານຢູ່ລຸ່ມກໍໄດ້. ບາງທ່ານນີ້ເພິ່ນໄປນັ່ງຄຸກເຂົ່າອະທິຖານຢູ່ຫັ້ນ ໝູ່ຢືນຖ້າຈົນເມື່ອຍ. ນິມົນ ຈະເລີນພອນເຊີນ ທາງຄະນະຈັດຕັ້ງພິທີໄດ້ແນະນຳເພີ່ມຕື່ມ. ບາງຄົນກໍເຊລຟີບັກດົນໆ ເພິ່ນວ່າ ເອົາຢູ່ຫັ້ນແຫຼະ ອຽງຊ້າຍອຽງຂວາ ຢ້ານແຕ່ບໍ່ງາມ. ເອົາ ຖ່າຍຮູບບໍ່ເປັນຫຍັງເນາະ ຖ່າຍຢູ່ລຸ່ມ ແຕ່ວ່າໄປເຊລຟີຢູ່ເທິງຫັ້ນບໍ່ປານໃດ ເພາະວ່າມວນຊົນກຳລັງຂຶ້ນເນາະ ກຳລັງຂຶ້ນວາງດອກໄມ້ທູບທຽນ. ຂໍໃຫ້ແບ່ງເວລາຊ່ວຍກັນເນາະ ຮັກສາເວລາຊ່ວຍກັນເດີ. ສຳລັບພາບໂປສເຕີທີ່ເພິ່ນແຈກໃຫ້ ແມ່ນເອົາໄປໃສ່ກອບ ແລະກະບູຊາໄວ້ເນາະ ໃນໜ້າທ້ອງພະຢູ່ເຮືອນຂອງແຕ່ລະທ່ານເດີ. ເພາະວ່າຄັນບໍ່ແມ່ນງານນີ້ກໍບໍ່ໄດ້ແຈກຟຣີໃດ ອັນນີ້ແມ່ນແຈກຟຣີທຸກຢ່າງເນາະ. ອັນນີ້ເພິ່ນຊິແຈກເບິດກະຢ່າ ຊິໂຄສະນາປະຊາສຳພັນໄວ້. ໜຶ່ງ ແລ້ວກະມີຮູບໂປສເຕີແຈກຟຣີ ສອງ ຫຼຽນແຈກຟຣີ ສາມ ລັອກເກັດແຈກຟຣີ ສີ່ ປຶ້ມປະຫວັດ ແລ້ວກະຄຳສອນ ຄະຕິທຳຄຳສອນຂອງຍາພະທານ ຕະຫຼອດໄລຍະຊີວິດ ພາກາສາວະພັດ ພົມມະຈັນຂອງເພິ່ນ ເຫຼັ້ມໜຶ່ງບັກໜາເນາະ ບັນດາທ່ານທັງຫຼາຍເນາະ ເອົາໄປອ່ານເພື່ອເສີມສ້າງຄວາມຮູ້ ສະຕິປັນຍາ ຕາມຮີດຕາມຄອງ ຕາມຫຼັກທຳຄຳສອນໃນບໍວອນພະພຸດທະສາສະໜາເນາະ. ອັນນີ້ແມ່ນແຈກຟຣີທັງໝົດ ແຕ່ອາດຈະມີຈຳນວນຈຳກັດ ມວນຊົນທັງຫຼາຍອາດຈະບໍ່ໄດ້ທັງໝົດທຸກທ່ານທຸກຄົນ ທຸກອາດທຸກອົງເທົ່ານັ້ນ. ຂໍປະທານອະໄພໃນໂອກາດນີ້ດ້ວຍ ຂໍອະໄພແທນຄະນະຈັດຕັ້ງພິທີ ຄະນະກອງເລຂາທີ່ຈະໄດ້ໄປຄັດສັນມາແຈກຟຣີຂະໜ້ອຍ. ຂະໜ້ອຍນີ້ກໍຊິໄດ້ໄປນຳຂໍເພິ່ນຄືກັນຂະໜ້ອຍ ຂະໜ້ອຍຍັງບໍ່ທັນໄດ້ມີຄືກັນ. ເອົາ ນິມົນເຂົ້າບ່ອນນັ່ງເດີຂະໜ້ອຍເດີ ຖ່າຍຮູບແລ້ວເຂົ້າບ່ອນນັ່ງ ແລະ ຂໍ ອອກເປັນຍາດໂຍມຈະຖ່າຍຮູບກັບຄູບາອາຈານກໍຂໍນິມົນ ຈະເລີນພອນເຊີນໄດ້ເນາະ. ເອົາ ຖືໄວ້ໜ້ອຍໜຶ່ງເດີ. ເອົາ ເຊລຟີຢູ່ເທິງພໍດີ. ຖ້າຢູ່ລຸ່ມພີ້ຈະງາມກວ່າແມ່ອອກ ຈະໄດ້ເບິດເນາະ. ມີສະອະໂນດາດກໍໄດ້ ເຂົາສຸເມນໂລລາດກໍໄດ້. ສະພາບແວດລ້ອມຂອງຫໍພະເມນ ແມ່ນມີຕຳນານ ມີທີ່ໄປທີ່ມາເນາະ ບໍ່ແມ່ນທຳມະດາເດ້. ປ່າຫິມະພານເຂົ້າໄປນີ້ ມີລາຊະສີ ເສືອໂຄ່ງ ເສືອເຫຼືອງ ແລ້ວກໍມີອີ່ຫຍັງເກາະ ນົກຫັດສະດີ ນົກຫັດສະດີລິງ ຂ້ານ້ອຍກໍເວົ້າບໍ່ຖືກປານໃດເນາະ ນົກຫັດສະດີລິງ. ແລະ ອັນນີ້ແມ່ນສັດປະເພດນີ້ຈະຢູ່ແຕ່ໃນປ່າຫິມະພານເດີແມ່ອອກພໍ່ເນາະ ມີແຕ່ຢູ່ໃນປ່າຫິມະພານ. ຢູ່ໃນດົງປ່າບ້ານເຮົານີ້ບໍ່ມີໃດ ມີແຕ່ກວາງກັບຟານກັບໝູປ່າເນາະ. ເອົາ ນິມົນຖ່າຍຮູບເດີ ຂ້ານ້ອຍ ຮີບຖ່າຍຮູບໄວ້ຂ້ານ້ອຍ ຊາວໜຸ່ມເຍົາວະຊົນລູກຫຼານ. ແຕ່ວ່າບໍ່ໃຫ້ໄປກັ້ນມວນຊົນທີ່ເພິ່ນຂຶ້ນວາງດອກໄມ້ທູບທຽນຂ້ານ້ອຍ. ທ່ານໃດເອົາຕົ້ນກາລະພຶກມາກໍເອົາໄປວາງເລີຍ ກັບດອກໄມ້ທູບທຽນເນາະ ນ້ອມບູຊາຄຸນຖວາຍບຸນແດ່ດວງຈິດດວງຍານເຈົ້າປະທານເນາະ. ເອົາຂຶ້ນໄປວາງເລີຍ ທາງຄະນະກຳມະການເພິ່ນຊິໄປຄັດສັນເບິ່ງດອກ. ມີແຕ່ວ່າອອກຕົນໂຍມກຽມຜ້າໄຕເປັນການສ່ວນຕົວມາ ກໍເອົາຂຶ້ນໄປວາງພ້ອມດອກໄມ້ທູບທຽນເລີຍເດີ. ຕອນຄ່ຳເຮົາຈະບໍ່ມີພິທີວາງດອກໄມ້ທູບທຽນ ແລ້ວກະທອດຖວາຍຜ້າໄຕຈີວອນບັງສຸກຸນອີກ ຖືວ່າເປັນພິທີການລວດດຽວຈົບເນາະ. ຈະບໍ່ມີຕໍ່ເນາະ ຈະບໍ່ມີຕໍ່ໄດ໋ເນາະ. ຖືວ່າຖວາຍເພີງແລ້ວກໍຖືວ່າຈົບພິທີຢ່າງເປັນທາງການໃນການຊາປະນະກິດໃນຄັ້ງນີ້ເນາະ. ເອົາ ດີໄປໄວ້ໜ້ອຍໜຶ່ງເດີ ມວນຊົນເດີ ເລັ່ງມືຈັກໜ້ອຍ. ຂວດທຳມະດາບໍ່? ແລະຜູ້ໃດ ອັນ ວາງດອກໄມ້ທູບທຽນແລ້ວ ຮີບມາຖ່າຍຮູບເນາະ. ບ່ອນເດີນທາງຄະນະສົງທີ່ກະກວ້າງຢູ່ ບໍ່ໃຫ້ໄປອໍກັນຢູ່ບ່ອນດຽວເດີ. ຜູ້ໃດເມື່ອຍຍ່າງແລ້ວກະກັບໄປນັ່ງບ່ອນເກົ່າ ເພື່ອຈະໄດ້ຊື່ນຊົມບຸນຍາບາລະມີ ແລ້ວກະຊົມ ແລ້ວກະອະນຸໂມທະນາສາທຸການນ້ອມສົ່ງດວງວິນຍານຂອງເຈົ້າປະທານ. ເຮົາຈະມີພິທີອີກພິທີໃຫຍ່ອັນໜຶ່ງ ຄືການຖວາຍເພີງເນາະ. ຄຳວ່າເພີງກະແມ່ນຮ້ອນ ຫຼືວ່າໄຟນັ້ນແຫຼະເນາະ. ແຕ່ວ່າຄຳລາວເຮົານີ້ເພື່ອເຂົ້າໃຈຕື່ມອີກ ກໍແປວ່າຖວາຍເພີງຮ້ອນເນາະ. ໃຊ້ຄຳວ່າຖວາຍເພີງຮ້ອນ. ເອົາ ໄຟດັບອີກແລ້ວບໍ່? ໄຟດັບເລີຍ. ຂໍຈະເລີນພອນເຊີນການນຳ ການນຳພັກລັດ ຄະນະຈັດຕັ້ງພິທີ ທີ່ໄດ້ຖືກແຕ່ງຕັ້ງເນາະ ຈາກຄະນະການນຳພັກລັດ ມາເປັນຄະນະຮັບຜິດຊອບຊາປະນະກິດ. ຂໍຈະເລີນພອນເຊີນເດີ. ອັນນີ້ແມ່ນຄະນະລັດຖະມົນຕີເນາະ ຄະນະລັດຖະມົນຕີ ຄະນະເຈົ້າຄອງ ທັງສູນກາງແນວລາວສ້າງຊາດ, ລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ, ລັດຖະມົນຕີກະຊວງພາຍໃນ, ລັດຖະມົນຕີກະຊວງການເງິນ ແລ້ວກະທັງທ່ານເຈົ້າຄອງນະຄອນຫຼວງວຽງຈັນ, ຮອງປະທານສູນກາງແນວລາວສ້າງຊາດ. ຈະເລີນພອນເຊີນ. ເອົາ ເປີດໄຟອັນນັ້ນເດີ ເຕັນແດ່ເດີ. ເປີດໄຟເຕັນແດ່ ແລ້ວກະໄຟແອ ມາຕິດຕາມເບິ່ງໄຟແອແດ່ເດີ ຄະນະກຳມະການ ເຈົ້າໜ້າທີ່ຜູ້ຮັບຜິດຊອບ. ມາແຕ່ໃສ? ໄຟເຕັນ ໄຟແອ ບໍ່ຮູ້ເດ້ ເນາະ. ເຕັນກໍເປີດໄຟໄດ້ແລ້ວເນາະ ທີ່ມັນມືດໜ້ອຍໜຶ່ງ ໃຫ້ເກີດແສງສະຫວ່າງ. ໂອ້ຍ ໃສ່ຊຸດຂາວນີ້ ເບິ່ງບໍ່ອອກວ່າເປັນລັດຖະມົນຕີແທ້ເນາະນີ້. ຊຸດຂາວເປັນພໍ່ພາມມາເລີຍ. ສາທຸ ອະນຸໂມທະນາບຸນ. ການນຳພັກລັດເຮົາມາຕັ້ງແຕ່ກົມການເມືອງ ສູນກາງພັກເນາະ ແລ້ວກະກຳມະການສູນກາງພັກ ແລ້ວກະທັງການນຳຂັ້ນນະຄອນຫຼວງ ຂັ້ນກົມ ຂັ້ນພະແນກເນາະ. ຂໍອະນຸໂມທະນາສາທຸເດີ ໄດ້ມາບຳເພັນບຸນກຸສົນ ບຸນຍາບາລະມີຮ່ວມກັນ. ສຳລັບສາຍທານສັດທາໂມທະນາ ຢາກໃຫ້ໄປໂມທະນາຢູ່ຫໍທຳມະສະພາເພີ່ມເຕີມຂະໜ້ອຍ. ຢູ່ທີ່ນີ້ຂະໜ້ອຍກໍບໍ່ສະດວກໃນການອ່ານ ກໍຊິຂໍອ່ານແຕ່ລາຍຊື່ຂອງພະອາຈານ ແລະ ຂອງອັນທ່ານທີ່ໂມທະນາມາແລ້ວເນາະ. ມີທ່ານປັນຍາເດດ ພ້ອມດ້ວຍຄອບຄົວ ໂມທະນາ 500,000 ກີບ. ທ່ານກົງດີ ນາງຈັນມາລີ ວົງໄຊ ພ້ອມດ້ວຍຄອບຄົວ ໂມທະນາ 300,000 ກີບ. ຂໍອະນຸໂມທະນາ. ເພິ່ນອ່ານຊີວະປະຫວັດນັ້ນນະ. ຂໍອະນຸຍາດປະກາດປະຊາສຳພັນເຖິງມວນຊົນທີ່ຢືນຖ່າຍຮູບຢູ່ທາງເບື້ອງສະພາແຫ່ງຊາດ ເບື້ອງເດີ່ນສະໜາມຫຼວງສະພາແຫ່ງຊາດ ຂໍຈະເລີນພອນເຊີນໄດ້ມາເບື້ອງເຕັນມວນຊົນເດີ ມາເບື້ອງເຕັນມວນຊົນ ເພາະວ່າຈະໄດ້ບໍ່ໃຫ້ຕັນທາງການນຳເພິ່ນແຕ່ອອກເດີນທາງກັບຄືນເນາະ. ຂໍໃຫ້ເຈົ້າໜ້າທີ່ທັງ ປກສ ເຈົ້າໜ້າທີ່ຮັກສາຄວາມສະຫງົບປອດໄພ ໄດ້ແນະນຳມວນຊົນເພີ່ມຕື່ມເນາະ. ເບື້ອງນັ້ນເປັນເບື້ອງເສັ້ນທາງທາງການນຳພັກລັດ ເພິ່ນຈະໄດ້ກັບຄືນສູ່ສຳນັກງານເນາະ ກັບຄືນສູ່ທີ່ພັກຂອງເພິ່ນ. ຂໍໃຫ້ມວນຊົນຍ້າຍມາເບື້ອງທາງເຕັນມວນຊົນ ແລ້ວກໍທາງເບື້ອງເຕັນພະສົງເດີ ບໍ່ໃຫ້ໄປຖ່າຍຮູບຢູ່ເບື້ອງນັ້ນ ມາຖ່າຍຮູບຢູ່ເບື້ອງພີ້ເດີ. ຂໍໃຫ້ເຈົ້າໜ້າທີ່ແນະນຳເພີ່ມຕື່ມ ການປະຊາສຳພັນອາດຈະບໍ່ທົ່ວເຖິງປານໃດເນາະ. ເອົາໄປເຢີະ. ການນຳພັກລັດບາງທ່ານເພິ່ນກໍມີພາລະກິດ ແຕ່ວ່າເພິ່ນກໍແບ່ງເບົາ ແບ່ງເວລາມາຮ່ວມບຸນກຸສົນນຳພວກເຮົາເນາະ ໃນການນ້ອມສົ່ງດວງວິນຍານຂອງພະອາຈານໃຫຍ່ເປັນຄັ້ງສຸດທ້າຍ ແລ້ວກັບຄືນທີ່ສູ່ທີ່ພັກຂອງເພິ່ນເນາະ ຫຼັງຈາກແລ້ວພາລະກິດອັນສຳຄັນເນາະ. ຂໍໃຫ້ມວນຊົນຈົ່ງຫຼີກທາງທາງເບື້ອງເຕັນການນຳ ແລະກະເສັ້ນທາງທີ່ຈະອອກໄປທາງສະໜາມຫຼວງເບື້ອງສະພາແຫ່ງຊາດ. ຂໍຈະເລີນພອນເຊີນທາງຄະນະເຈົ້າໜ້າທີ່ເນາະ ປກສ ປກຊ ເນາະ ໄດ້ແນະນຳເພີ່ມຕື່ມ ທາງເບື້ອງສະພາແຫ່ງຊາດເດີ ແນະນຳເພີ່ມຕື່ມແດ່ ທາງການນຳພັກລັດເພິ່ນຈະໄດ້ເດີນທາງກັບຄືນສຳນັກງານ ຄືນທີ່ພັກ. ທ່ານໃດເຂົ້າມາຊົມຢູ່ທາງໃນບໍ່ສະດວກ ກໍແມ່ນເບິ່ງຈໍເອົາເນາະ ຈໍ LCD ຂະໜາດໃຫຍ່ເນາະ ມີຢູ່ສອງຈຸດບໍ ໃນປະລຳພິທີໃນທີ່ນີ້ເນາະ. ຄະນະຈັດຕັ້ງພິທີໄດ້ຈັດໄວ້ເພື່ອອຳນວຍຄວາມສະດວກໃຫ້ກັບອອກຕົນຍາດໂຍມທັງຫຼາຍ ໃຫ້ກັບບັນດາທ່ານທີ່ບໍ່ສະດວກເຂົ້າມາຢູ່ພາຍໃນອັນຫໍພະເມນເນາະ. ມາພີ້ເດີມວນຊົນ ມາທາງເບື້ອງຄະນະສົງ ແລະກະທາງເບື້ອງເຕັນມວນຊົນ ເຕັນອັກສອນ C ເຕັນອັກສອນໂຕ B ເນາະ. ເບື້ອງນັ້ນຈະເບື້ອງທາງການນຳພັກລັດ ເພິ່ນຈະໄດ້ເດີນທາງກັບເນາະ ຫຼັງຈາກເພິ່ນເຮັດພິທີສຳຄັນໃນງານຊາປະນະກິດຮຽບຮ້ອຍເນາະ ເພິ່ນຈະກັບຄືນສູ່ສຳນັກງານ. ຂໍຮີບດ່ວນໜ້ອຍໜຶ່ງເນາະ ມວນຊົນຍັງຫຼາຍປານໃດແລ້ວ? ຄັນພ້ອມແລ້ວກໍຍົກມືແດ່ເດີ. ແລ້ວກະຜູ້ໃດວາງດອກໄມ້ທູບທຽນ